ອ້າວເນາະ ມາເປີດພາບທີ່ບ້ານກາເຟ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ ຢູ່ບ່ອນທີ່ເພິ່ນຜະລິດດິນບລັອກ ຕີນເສົາ ເສົາສັ້ນ ເສົາຍາວ ເພິ່ນຜະລິດປອກ ເພິ່ນຜະລິດຫຼາຍຢ່າງ ພີ່ນ້ອງເອີຍ ນີ້ ດິນບລັອກ ດິນຈີ່ ປອກວິດ ທໍ່ລອດທາງ ເສົາຫຼັກຮົ້ວ ເພິ່ນວ່າ ຕີນເສົາ ເສົາຍາວ ບໍລິການແຮ່ຊາຍ ປາດໂທ້ ພີ່ນ້ອງເອີຍ ນີ້ ຕິດຕໍ່ເບີທາງເບີນີ້ເລີຍ ພີ່ນ້ອງເນາະ ເບີຕັ້ງໂຕະ ເບີວັອດແອັບກໍມີ ທາງຊ່າງຢູ່ນີ້ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ ຍິນດີຕ້ອນຮັບຊ່ອງອາຕູນແຊນແນວ ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີເນາະ. ມື້ນີ້ບ່າວຕູນກໍມາທີ່ບ່ອນນີ້ ພີ່ນ້ອງ ມາຫາຊື້ປອກວິດ ພີ່ນ້ອງ ໄປຊື້ປອກວິດໃຫ້ນ້ອງລອຍ ພີ່ນ້ອງເອີຍ. ກະເພາະວ່າບ່າວຕູນໄດ້ຮັບງົບ ກະພໍໄດ້ຊື້ອັນນີ້ເລີຍ ພີ່ນ້ອງ ແລ້ວຊິເບິ່ງວ່າມື້ນີ້ນີ້ຊິຊື້ແຕ່ປອກບໍ່ ຫຼືວ່າຊິຊື້ພ້ອມກັບດິນບລັອກເລີຍ ມັນຈຶ່ງບໍ່ເສຍຖ້ຽວຫຼາຍເທື່ອ ພີ່ນ້ອງເນາະ. ກະບ່າວຕູນມາກັບບ່າວເຈັບ ພີ່ນ້ອງເອີຍ ນີ້ ບ່າວເຈັບພຸ້ນ ນັ່ງຢູ່ພຸ້ນ ພີ່ນ້ອງ ກອງຮົ່ມພຸ້ນແຫຼະ. ອັນນີ້ກໍຄືນະ ບ່ອນນີ້ຄືທີມງານເຮົາເຄີຍມາເອົາເລື້ອຍໆ ພີ່ນ້ອງ ເພິ່ນມາສົ່ງໄກເດ້ ແຕ່ນີ້ຮອດບ້ານບ່າວຕູນ ເກືອບໆ 30 ກວ່າຫຼັກ ພີ່ນ້ອງເອີຍ ແຕ່ນີ້ໄປບ້ານບ່າວຕູນ ໄກເດ້. ແຕ່ວ່າກໍຢູ່ເມືອງທ່າແຕງນີ້ແຫຼະ. ເຈົ້າຂອງອັນນີ້ແມ່ນໝູ່ກັນ ຫຼືວ່າສ່ຽວກັນກັບບ່າວອານົງ ແລ້ວກະທີມງານເຮົາກໍມັກເອົານຳເພິ່ນ. ທີ່ຈິງນີ້ແຄມທາງເພິ່ນກໍມີຂາຍຄືກັນ ປອກວິດ ປອກອີ່ຫຍັງ ບໍ່ວ່າແຕ່ອີ່ຫຍັງກໍແລ້ວແຕ່ແບບນີ້ ແຕ່ວ່າດ້ວຍຄວາມວ່າເຮົາມັກຊື້ນຳເພິ່ນ ກໍເລີຍວ່າໄດ້ມາເອົານຳເພິ່ນຢູ່ນີ້ແຫຼະ ພີ່ນ້ອງເນາະ. ກໍສະຖານທີ່ກໍສາມແຍກບ້ານໂທນໃຫຍ່ ບ້ານໂທນນ້ອຍ ບ້ານປະຫຼາຍ ບ້ານທຸງຮຸ່ງ ບ້ານສະຖົວ ແຕ່ວ່າທີ່ຕັ້ງນີ້ຈະເຂົ້າມາທາງບ້ານໂທນນ້ອຍ ພີ່ນ້ອງເອີຍ. ນີ້ຄືຈັ່ງຊີ້ ເຂົ້າມາແຕ່ພຸ້ນລະ ເຂົ້າມາແຕ່ບ້ານໂທນນ້ອຍມາພີ້ເລີຍ ທີ່ຕັ້ງອັນນີ້ ພີ່ນ້ອງເອີຍ. ເຈົ້າຂອງບ່າວເຈັບ ໂອ້ໂຫ ສະບາຍດີເດີ. ມາ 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 ຮະ ຊູມເລີຍບໍ່? ສະບາຍດີເດີ. ໂທ້ ໝູ່ໜາວ ຕົວເອງບໍ່ໜາວເນາະ? ໜາວຫຍັງ ຮ້ອນອີ່ຫຼີເນາະ. ໂອ້ຍ ໜາວ ຂ້ອຍໜາວ. ບໍ່ ຂ້ອຍຮ້ອນ ຂ້ອຍໜາວ ຢູ່ແດດເດ້. ໂອເຄ ໄປເບິ່ງນຳກັນເລີຍວ່າຊິເອົາປອກແບບໃດ ແຕ່ວ່າກະ 8000 ລະ ຕາມເຮົາ ຕາມທີ່ແຈ້ງໄວ້ນຳຄລິບ ພໍ່ແມ່ພີ່ນ້ອງ. ແລ້ວກະຊິຖາມບ່າວເຈັບເລີຍ ດິນບລັອກນີ້ເອົາເລີຍບໍ່? ດິນບລັອກ ໂດຍ ບໍ່ ເຮົາຕ້ອງເບິ່ງອັນນັ້ນກ່ອນ ແລ້ວກະ ໜ້າຈະພໍຢູ່ ພໍບໍ່? ພໍຢູ່ ເພາະວ່າບໍ່ຢາກໃຫ້ໄປຫຼາຍເທື່ອນະ ແມ່ນ ບໍ່ຢາກ ໄກແດ່ ແມ່ນ ບໍ່ຢາກໄປຫຼາຍເທື່ອ ຖ້າເອົາໜ້ອຍເພິ່ນຈະອີ່ຕົນເພິ່ນ. ຖາມວ່າອ້າຍເພິ່ນໄປສົ່ງບໍ່? ເພິ່ນໄປສົ່ງ ແຕ່ວ່າເພິ່ນໄປສົ່ງກໍຍ້ອນຄວາມເກງອົກເກງໃຈເພິ່ນໄປ ແຕ່ວ່າກໍອີ່ຕົນເພິ່ນ ເພາະວ່າຮູ້ຈັກກັບທີມງານເດ້ ແມ່ນ ເພິ່ນກໍຫຼຸດໃຫ້. ກະບາງເທື່ອກໍເອົານຳດິນບລັອກເລີຍ ດິນບລັອກກໍຈັກ 50 ກ້ອນ ພໍໄດ້ກໍ່ປະມານ ແມ່ນ ກໍ່ຂຶ້ນສອງກ້ອນ ອັນນະ ໃຫ້ສະອາດນະ ແມ່ນ ເຮົາຕ້ອງເທຢູ່ແລ້ວ ເຮົາຕ້ອງເທ ເບິ່ງ ເບິ່ງ ຫຼືວ່າເທກ່ອນບໍ່? 50 ກ້ອນບໍ່ພໍໃດ 50 ກ້ອນ ແປັບ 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 ບໍ່ພໍ ບໍ່ພໍ ເອົາ 100 300 ກ້ອນ. ຄັນເງິນພໍ ເງິນເທົ່າໃດລະ? ເງິນນີ້ພໍ ເພາະວ່າບ່າວຕູນເອງກໍໄດ້ຮັບເງິນສົມທົບອີກມື້ເຊົ້ານີ້ ເທົ່າໃດ? 3500. ອໍ ຊື້ເລີຍ ຊິຊື້ເລີຍນີ້ແຫຼະ ຊິຊື້ເລີຍ. ເພາະວ່າຜູ້ໃຫຍ່ບໍ່ຍາກບໍ່? ບໍ່ຍາກ ບໍ່ຍາກ ແບບບໍ່ຍາກ ເພາະວ່າເປັນເງິນສົມທົບຊາວຫ້ອງນ້ຳຢູ່ແລ້ວຫັ້ນນະ. ໂອເຄ ໂອເຄ ໄປຫາທາງເຈົ້າຂອງເພິ່ນເລີຍ ແລ້ວກໍໄປເອົາອັນນັ້ນຂຶ້ນ ພີ່ນ້ອງເນາະ. ໄປ ເອົາ ພີ່ນ້ອງເນາະ ນີ້ທາງເຈົ້າຂອງເພິ່ນກໍມາຢືນຢູ່ນີ້ແລ້ວ. ສະບາຍດີເດີເອື້ອຍເດີ. ໂດຍ ສະບາຍດີ. ໂດຍ ເອື້ອຍນີ້ເປັນ ໂດຍ ສະບາຍດີ. ເອື້ອຍນີ້ແມ່ນເມຍຂອງອັນອ້າຍນະເນາະ? ໂດຍ. ອໍ ທີ່ເປັນໝູ່ເປັນສ່ຽວກັບບ່າວອານົງ. ໂດຍ. ເນາະ ເພິ່ນກໍມາເຮັດຢູ່ນີ້ພີ່ນ້ອງເນາະ. ກໍເອົາເຂົ້າປະເດັນເລີຍ ມື້ນີ້ພວກນ້ອງມາມື້ນີ້ກໍວ່າຊິມາເອົາປອກ. ໂດຍ. ປອກ 80 ປອກວິດ ປະມານຈັກສາມປອກນັ້ນແຫຼະ ສອງບໍ່ ແລ້ວກໍມີຝາມັນ. ຝາບໍ່? ໂດຍ ກັບຝາມັນເລີຍ. ໂດຍ ໂດຍ. ໂດຍ ຢາກຮູ້ວ່າລາຄາເທົ່າໃດຢູ່ນີ້? ອັນນັ້ນປອກໜຶ່ງ 250,000. ໂອ້ ໂຕນັ້ນໂຕ 80 ເນາະ. ໂດຍ. ແລ້ວກໍຝາມັນເທົ່າໃດ? ຝາຫັ້ນບໍ່? ໂດຍ. ຝາ 240,000. ໂດຍ. ໂດຍໆ ແລ້ວກໍຊິເອົາດິນບລັອກອີກ ໂດຍ 100 100 ເລີຍ ກະເທີນໄດ້ມາເດ້. ແມ່ນ ກະເທີນໄດ້ມາ ຢ້ານມື້ໜ້ານີ້ເອົາແນ່ນອນລະ ເອື້ອຍຕ້ອງໄປສົ່ງຢູ່ແລ້ວ ແຕ່ວ່າເຮົາກໍອີ່ຕົນຫັ້ນນະ ມັນເສຍຖ້ຽວ 100 ຊື່ໆ ມັນໜ້ອຍດຽວນະ. ໂອເຄເນາະ. ໂດຍໆ ໂອເຄ ຊັ້ນໄປພີ່ນ້ອງເອີຍ ຄືເກົ່າເນາະ. ດິນບລັອກ ໂດຍ ແມ່ນລະ. ໂດຍ ໄປພີ່ນ້ອງເອີຍ ໄປເບິ່ງ ເອົາຂຶ້ນເລີຍ. ແມ່ນລະບໍ່ນີ້ແຕ່ 80. ໄດ້ບໍ່ ໄດ້ບໍ່ສອງຄົນ? ມາເຈັບໄປຊ່ອຍ ໄດ້ບໍ່? ໂທ້ ກຳລັງຢູ່ແລ້ວ. ລະວັງເດີ ລະວັງເດີ ໂທ້ ລະວັງເດີ ຢຽບຫີນເດີ. ນີ້ໂອນເອົາໂຕງາມໃຫ້ເພິ່ນ. ແບບນັ້ນແຫຼະ. ແຕ່ວ່າບໍລິການນີ້ ບໍລິການທົ່ວເມືອງບໍ່ ຫຼືວ່າທົ່ວແຂວງ? ທົ່ວເມືອງທົ່ວແຂວງເລີຍ. ທົ່ວແຂວງ ໂດຍໆ ສົມມຸດມັນດຶກຈຶງກໍສົ່ງ. ຮະ? ດຶກຈຶງກະລຶມ ດຶກຈຶງກະລຶມສົ່ງບໍ່? ບໍ່ ເອົາພຽງແຂວງເຊກອງກັບເມືອງທ່າແຕງເຮົານີ້ນະ. ເມືອງລະມາມກັບ ລະມາມກັບທ່າແຕງ. ໂດຍ ແບບບໍ່ຂຶ້ນເດ້. ໂດຍໆ ເອົາ ເດີ ຜູ້ບ່າວເດີ. ສາມປອກ ສາມ ສາມ. ບ່າວຢູ່ບ້ານໃດ? ຢູ່ບ້ານໃດ? ໂອ້ຍ ບ້ານນີ້ຢູ່ບ້ານກາເຟນີ້ແຫຼະ. ບ້ານກາເຟ. ບ້ານອ້າຍເດ້. ເປັນນ້ອງເພິ່ນຫັ້ນ. ອໍ ໂດຍ ເປັນອ້າຍຫັ້ນນະ. ເປັນອ້າຍບໍ່? ອ້າຍຂອງເຈ້ ເຈ້ ເອື້ອຍເພິ່ນອາຍກ້ອງພີ່ນ້ອງ. ເອື້ອຍເພິ່ນອາຍກ້ອງພີ່ນ້ອງ ເພິ່ນວ່າບໍ່ຢາກເຂົ້າກ້ອງ. ເອົາ ພີ່ນ້ອງເອີຍ ຖ້າຜູ້ໃດຢາກ ເອີ້ນວ່າສົນໃຈ ຢາກຈະສັ່ງຊື້ປອກ ສັ່ງຊື້ດິນບລັອກ ດິນຈີ່ ມີໝົດຄົບວົງຈອນຢູ່ນີ້ພີ່ນ້ອງເອີຍ ນັບແຕ່ເສົາສັ້ນ ເສົານ້ອຍ ເສົາໃຫຍ່ ຕາມຂະໜາດມາສັ່ງໄດ້ເລີຍ ຫຼືວ່າຈະໂທສັ່ງກໍໄດ້ພີ່ນ້ອງ ຕາມທີ່ເບີບ່າວຕູນຂຶ້ນໄວ້ເລີຍ ຕາມຕົ້ນຄລິບພຸ້ນແຫຼະ. ເພິ່ນຈະບໍລິການ ໂດຍສະເພາະເຂດເມືອງທ່າແຕງ ເພິ່ນບໍລິການທຸກ ທົ່ວເລີຍວ່າຊັ້ນຊະ. ແຕ່ວ່າລາຄາອາດຈະແຕກຕ່າງແດ່ຈັກໜ້ອຍພີ່ນ້ອງ ຖ້າໄລຍະທາງມັນໄກ ເພິ່ນກໍຈະເອົາຂຶ້ນຕື່ມໜ້ອຍໜຶ່ງ ບໍ່ໄດ້ຫຼາຍ. ເອົາຂຶ້ນຢູ່ ແຕ່ວ່າຫຼາຍກວ່ານະ ບໍ່ ບ່ອນນີ້ນີ້ໃສ່ດິນບລັອກ 100 ກ້ອນ ໂອເຄບໍ່? ໂອເຄ ໄປ ບັດນີ້ໄປເອົາດິນບລັອກອີກ. ຝາ ເອົາຝາ ຝາ ແມ່ນໆ ຝາໂຮ ມີຝານີ້ແຫຼະ ຝາຕັ້ງຫົວວິດກັບຝາປິດ. ເອົາຝາປິດເລີຍ. ໂດຍ ອັນນີ້ໂອນ ນີ້ ເອົາຝາປິດເລີຍ. ປິດເລີຍ ນັ້ນປິດເລີຍ. ໂດຍໆ ແບບນັ້ນແຫຼະ ແບບນີ້ແຫຼະ. ແມ່ນ. ຫຼືວ່າຈັ່ງຊີ້ບໍ່ຕຸນ? ຫຼືວ່າຈັ່ງຊີ້ເລີຍ? ບໍ່ ຕົວຢ່າງວ່າມັນເຕັມອີ່ຕົນ ເພິ່ນຢາກດູດຢາກຫຍັງຫັ້ນນະ ຄັນແບບນີ້ນີ້ດູດໄດ້. ຕົວນີ້ຍັງມີນ້ຳບໍ່ຕົວນີ້ ຫຼືວ່າເອົາເລີຍ? ຮະ? ນີ້ ຕົວໃດ? ນີ້ເອົາເລີຍ. ຖ້າວ່າບ່າວຕູນເອົາແບບນີ້ ຖ້າວ່າເຮັດຈະ ບໍ່ ຖ້າວ່າໃສ່ປອກນັ້ນເນາະ ເຮົາຕ້ອງ ຖ້າວ່າໄດ້ຕັ້ງຫົວວິດ ຈະໄດ້ເຮັດຕ່າງອີກເດ້ຫັ້ນໃດ໋. ຕ່າງ ແມ່ນໆ ເຮັດຕ່າງອີກ. ໃສ່ທໍ່ ຊື້ທໍ່. ແມ່ນໆໆ. ແຕ່ວ່າຕົວນີ້ນີ້ເອົາເລີຍບໍ່ຕູນນີ້? ຄັນແບບນີ້ນີ້ ເວລາເຕັມນີ້ມັນຈະເຕັມເລີຍເດ້. ໂດຍ ແບບນີ້ເດ້. ແມ່ນໆ. ຄັນເຮົາໄປເຈາະຮູໄວ້ ມີແຕ່ວ່າເອົາເບິດຊອງເລີຍ. ບໍ່ ອັນດຽວແຫຼະ ນີ້ແຫຼະ ເອົາອັນດຽວ. ໂອ້ ເວລາຕັ້ງຫົວວິດ ເຮົາຈະໄປຕັ້ງບ່ອນຕ່າງ. ໂອ້ ເຮົາເຮັດຕ່າງເລີຍ. ໂອເຄ. ແມ່ນ ອັນນີ້ມັນຈະປິດຝາປອກມັນຊື່ໆ ເວລາ ຄືກັນກັບນ້ອງ ຄັນເອົາແບບນີ້ຄືກັນກັບນ້ອງເດີມ ເອົາທໍ່ເຂົ້າໃສ່ທາງນັ້ນເລີຍ. ແມ່ນ. ອຽງຢູ່ ວາງຢູ່ ຢູ່ຕົງນີ້. ລະວັງເດີ ລະວັງເດີ. ພະນັກງານນີ້ຢູ່ນີ້ຈັກຄົນເອື້ອຍ? ພະນັກງານບໍ່? ໂດຍ. ຫົກຄົນ. ຫົກຄົນ. ແຕ່ວ່າພະແນກນີ້ເຮັດລວມເລີຍບໍ່ ຫຼືວ່າ? ແມ່ນ ເພິ່ນນັ້ນ ເຮັດເສົາ ແລ້ວກະສົ່ງນຳ ແບບວ່າ ເສົາ ແລ້ວກະເຮັດໄປນຳ ສົ່ງໄປນຳ ເຮັດໄປນຳ. ໂດຍ. ໂອເຄ ເອົາ ໄປ. ບັດຜູ້ເຮັດບລັອກກະຕ່າງອີກ. ດິນບລັອກຕ່າງອີກ. ໂດຍ ສາມຄົນ. ໂອເຄ ໄປ ມານີ້ ດິນບລັອກແນວ 100 ກ້ອນເດີ. ໂດຍ ເອົາ 100 ກ້ອນ. ໂອເຄ ພີ່ນ້ອງເອີຍ ໃຫ້ທາງອ້າຍນ້ອງເພິ່ນ ຂົນດິນບລັອກແລ້ວກ່ອນພີ່ນ້ອງເນາະ. ບ່າວຕູນກໍຊິຖ່າຍເປັນຊ່ວງເປັນຊ່ວງເປັນໄລຍະເອົາພີ່ນ້ອງ. ໂອ້ ໄປ. ໂອ້ ສົມພໍ ມັນບໍ່ເຈັບ. ໂອ້ ມັນກະຄັກແບບນີ້ ເອີເນາະ. ແມ່ນ ຈັ່ງບໍ່ໄດ້ເຈັບມື. ເອົາ ຖ້າວ່າ ບາດນີ້ພີ່ນ້ອງເອີຍ ກໍໜ້າຈະຄົບແລ້ວບາດນີ້ ກໍຫຼາຍພໍສົມຄວນແລ້ວນີ້. ໃຫ້ທາງເອື້ອຍເພິ່ນມານັບເບິ່ງ 10 12 14. ສອງ ສີ່ ຫົກ ແປດ 10 ສີ່ແຖວ 10 ບາດນີ້ 20 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 14 40 ໜຶ່ງ ສອງ ສາມ 60 80 80 ສອງ ສີ່ ຫົກ ແປດ 10 12 14 16 18 20 ກາຍເລີຍອ້ນ. ເບິ່ງເດ້ ຄັນກາຍເດ້ ກາຍແລ້ວ. ມາ ເອີ ເອົາລົງກ່ອນ ຕົວນັ້ນ ສອງ ສີ່ ຫົກ ໂທລະສັບບໍ່ໄດ້ເອົາມາ ໂທລະສັບບໍ່ເຈັບ ສອງ ສີ່ ຫົກ ແປດ ຄູນໃຫ້ເລີຍກໍໄດ້ ແຖວໜຶ່ງ 14 ແຖວໜຶ່ງ 14 ສອງ ສີ່ ຫົກ ແປດ ຄູນແປດ ຄູນແປດ 112 112 ໄດ້ອອກສອງກ້ອນ ເອົາອອກ 12 ເພິ່ນເອົາ 100 ກ້ອນເພິ່ນນະ ເອົາ 100 ກ້ອນ ອອກ 12 ອີກ ເອົາອີກ 10 ກ້ອນ ເອີ ອອກ 10 112 ແມ່ນບໍ່? ໂດຍ ສອງ ສີ່ ພໍ ຕົວນັ້ນຕື່ມໃຫ້ເພິ່ນເລີຍ. ໂອ້ ໂອ້ ຕື່ມເລີຍບໍ່? ຂອບໃຈຫຼາຍເດີ ໄປສົ່ງໄປຍັງຕື່ມອີກພີ່ນ້ອງເອີຍ. ໂອເຄ ດຽວຈ່າຍເງິນຈ່າຍຄຳກ່ອນພີ່ນ້ອງ ແລ້ວກະຈຶ່ງໄດ້ເດີນທາງໄປພຸ້ນເລີຍ ຫຼືວ່າຊິໄດ້ເດີນທາງກ່ອນບໍ່? ຢູ່ບ້ານແບງ ຈ່າຍເງິນຢູ່ຫັ້ນໄດ້ບໍ່? ໂດຍ ໂດຍ ຫຼືວ່າຈ່າຍຢູ່ນີ້ກໍໄດ້ ຈ່າຍເອື້ອຍເພິ່ນ ບໍ່ ຈ່າຍນຳເພິ່ນກໍໄດ້ ຈ່າຍນຳເພິ່ນກໍໄດ້ເນາະ. ໂດຍ ໂອເຄ ຊັ້ນໄປ ດຽວເຮົາຊິນຳທາງໄປກ່ອນເລີຍ. ຖ້າເພິ່ນໄປຖ້າກໍໄດ້ ໄດ້ໄວກວ່າຜູ້ນັ້ນຖ້ານະ ຖ້າຢູ່ບ້ານແບງກໍໄດ້ ຮູ້ຕິ ຢູ່ບ້ານແບງກໍໄດ້ເດີ ຮອດບ້ານແບງແລ້ວກໍຈຶ່ງສະລໍຖ້າກັນຢູ່ຫັ້ນ ຢູ່ໂຮງຮຽນ ແຖວໂຮງຮຽນເດີ ຢູ່ຊື່ໂຮງຮຽນລຸ່ມໜ້ອຍໜຶ່ງ. ຄັນໄປຮອດ ບໍ່ແມ່ນບ່ອນກົກເປັດບໍ່? ຢູ່ ລຸ່ມໂຮງຮຽນນັ້ນ ເອົາລຸ່ມໂຮງຮຽນເດ້ ປະມານນັ້ນແຫຼະ ໂຮງຮຽນເລີຍ ຊື່ໂຮງຮຽນມີແຕ່ຈອດ ເອີ ຈອດຖ້າຢູ່ຫັ້ນແຫຼະ ຈອດຖ້າຢູ່ໂຮງຮຽນ ບັດເພິ່ນໄປແລ້ວກະ ແມ່ນໆ ຮອດບ້ານແບງແລ້ວຈອດຖ້າຢູ່ຫັ້ນຫັ້ນແຫຼະ. ໂດຍ ໂດຍ ຄ່ອຍໄປຄ່ອຍມາເດີ. ດຽວຮອດກ່ອນແລ້ວໄປຖ້າຢູ່ໜ້າໂຮງຮຽນເລີຍ ດຽວເຮົາຕາມໄປນຳຫຼັງ. ໂອເຄເນາະ ເພື່ອໄດ້ໄລ່ງ່າຍໄປພຸ້ນກະ ໂອເຄ ເອື້ອຍ ບັດນີ້ກະໄລ່ເລີຍວ່າທັງເບິດທັງມວນນີ້ເທົ່າໃດ ກັບອັນ ທັງປອກທັງຝາທັງດິນບລັອກເລີຍ ບໍ່ເຈັບໄລ່ຊອຍເພິ່ນແດ່ ບລັອກກະ ເພາະວ່າບໍ່ເຈັບ 100 ກ້ອນກະ 500,000 ແມ່ນບໍ່? 500,000 ໂອເຄ ຈື່ໄວ້ເລີຍ 500,000 500,000 ແລ້ວກະປອກຫັ້ນ ປອກເທົ່າໃດອັນໜຶ່ງ? ອັນນັ້ນປອກຫັ້ນ 250,000 ບໍ່ ຜູ້ທີ່ສອງປອກ ສາມປອກກະ 750,000 ບໍ່ ບໍ່ເຖິງ ຄູນສາມ 750,000 750,000 750,000 ມາບວກຝາ 240,000 240,000 ໂອເຄ ພໍດີ 990,000 ບວກ ບວກ 500,000 500,000 1,490,000 ໂອເຄ 1 ລ້ານເທົ່າໃດກໍ 1,490,000 1,490,000 ເງິນແມ່ນໄປຈ່າຍຢູ່ພຸ້ນເລີຍເນາະ ຫຼືວ່າຈ່າຍຢູ່ນີ້ກໍໄດ້ບໍ່? ຈ່າຍຢູ່ພຸ້ນກໍໄດ້ ໂອເຄ ເອົາ ໄປ ເຮົາ ຂອບອົກຂອບໃຈຫຼາຍໆເດີ ເດີ ດຽວຈັ່ງໃດກໍຊິໄດ້ຕິດຕໍ່ຫາເດີ ໂດຍ ເບີນີ້ແມ່ນເບີຕາມປ້າຍນີ້ເລີຍເນາະ ແມ່ນ ໂອເຄ ດຽວນ້ອງຊິໂທຫາ ໂດຍ ໂດຍ ໂອເຄ ໄປ. ໄປພຸ້ນເລີຍ ດຽວນຳໄປ. ເອົາ ມາແລ້ວພີ່ນ້ອງເອີຍ ໂທ້ ໂທ້ ຖອຍໄດ້ບໍ່? ພຸ້ນ ເຂົ້າໃນພຸ້ນ ທາງນີ້ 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 ພຸ້ນ ຫຼືວ່າເຂົ້າໃນເລີຍ ລອງເບິ່ງ. ຢູ່ນີ້ລະ ລົງໃສ່ນີ້ເລີຍກໍໄດ້ບໍ່? ໄປຊິຖາມເຈົ້າຂອງກ່ອນ. ໃສ່ ຢູ່ໃສເອື້ອຍເພິ່ນ? ກຳລັງໃສ່ສົ່ງໃຫ້ລູກກ່ອນ. ສະບາຍດີເດີ. ລົງນີ້ເລີຍເນາະ ຄັນລົງພຸ້ນຢ້ານລົດອອກບໍ່ໄດ້ ມັນຈະລົງໃສ່ນີ້ເລີຍ ລົງໃສ່ຕິດຄອກໄກ່ນີ້ເລີຍ. ວ່າໄປບໍ່ໜ້ອຍໜຶ່ງ ຢູ່ນີ້. ຢູ່ນີ້ແຫຼະ ບ່ອນບໍ່ເຈັບຢືນຫັ້ນແຫຼະ. ແຕ່ວ່າຫຍັບຄອກໄກ່ໄປລົງໄປລຸ່ມບໍ່? ບອກ ບອກ ພາກັນຖາມເອື້ອຍກ່ອນລະ ອາລົງຢູ່ໃສ? ຄັນຖາມເອື້ອຍ ບໍ່ ຄັນແມ່ນດິນເພິ່ນອັນນີ້ ມັນເອົາລົງຢູ່ນີ້ເລີຍ ມັນບໍ່ມີໝ່ອງລົງແລ້ວເດ້. ຄັນຊິວ່າກໍບໍ່ເປັນຫຍັງດອກ ເຮົາຢືມລົງຊື່ ນະ ບໍ່ເປັນຫຍັງດອກ ລົງຢູ່ນີ້ເລີຍກໍໄດ້ ລົງເລີຍ. ບໍ່ອອກກໍໄດ້ບໍ່? ແມ່ນໆ ໃສ່ນີ້ເລີຍກໍໄດ້ ໄດ້ຢູ່ດອກ ໄດ້ເນາະ. ໂອເຄ ໂອເຄ ຕົວນີ້ກ່ອນ ຢາວ ມາ ມາ ລະວັງເດີ ລະວັງເດີ. ວາງທາງໜຶ່ງກ່ອນ ໄປທາງນັ້ນກໍໄດ້. ຢ້ຽມ ມາ ໂອເຄ ໂອເຄ ໄປກັນ ປະກອງຢູ່ເທິງກໍໄດ້. ຢ້ຽມເທິງ ວາງຢູ່ນີ້ກໍໄດ້ບໍ່ເອື້ອຍ? ຈອງ ສະບາຍດີເດີເອື້ອຍເດີ ວາງຢູ່ນີ້ກໍໄດ້ເນາະ. ເອົາ ໄມ້ ໃສ່ໄມ້. ລ້າງ ປົງລຸ່ມ ປົງບໍ່? ປົງ ໂອເຄ ອີງຢູ່ນີ້ ໂດຍ ເຈັບແຂວ. ລະວັງເດີ ລະວັງເດີ. ອັນນີ້ເອົາລົງເອງ ຊິມືເຂົາຄັກເດ້. ແມ່ນ ເອົາ ບັດນີ້ກໍເອົາ ເອົາບລັອກລົງ ພີ່ນ້ອງເອີຍ ສະບາຍ ຂອງເພິ່ນເຮັດແບບນີ້. ກິນໄດ້ໝາກພ້າວ ເພິ່ນຂາຍບໍ່ໝາກພ້າວຢູ່ນີ້? ຂາຍ. ຂາຍແນວໃດ? ເຈົ້າຂອງລາວ. ຂາຍບໍ່? ຢາກກິນບໍ່? ຊື້ໃຫ້ ຊື້ໃຫ້ກິນກໍກິນ. ລອງຖາມເບິ່ງ. ມີຄົນປີນເອົາຢູ່ບໍ່ລະ? ລອງຖາມເບິ່ງເອື້ອຍ. ເອົາຖາມ ຖາມ. ນີ້ເດ້ ຕົວນີ້ຂຶ້ນກໍໄດ້. ແມ່ນບໍ່? ຢ່າເດ້ ຢ່າເດ້. ຂຶ້ນເລີຍ. ບໍ່ໃຫ້ຂຶ້ນ ບໍ່ໃຫ້ຂຶ້ນ ຕ້ອງເຈົ້າຂອງພຸ້ນແຫຼະໃຫ້ຂຶ້ນ. ແມ່ນ. ຈັກໜ້ອຍວ່າບໍ່ໄດ້ກິນດອກ ແມ່ນແນວອື່ນ. ຢູ່ບ້ານກາເຟບໍ່? ຄົນມາເຕະ. ພາສາຫຍັງຢູ່ບ້ານກາເຟ? ພາສາຫຍັງ? ຮະ? ເພິ່ນຄົນຢູ່ສະຫວັນ. ມາເອົາເມຍຢູ່ນີ້ບໍ່? ແມ່ນ. ອໍ ສະຫວັນນະເຂດ ບ້ານຫຍັງເກາະ? ດົງບັງ. ບ້ານບໍ່ຕຽງ. ຮະ? ບ້ານບໍ່ຕຽງ. ບ້ານໂຄກ. ບໍ່. ດົງບັງ. ດົງບັງ. ຮູ້ດອກດົງບັງ. ກະຫັ້ນແຫຼະ ຍັງວ່າແຖວນັ້ນແຫຼະ. ຄັນບ້ານໂຄກໃຫຍ່ນີ້ຮູ້ຢູ່. ບໍ່ເກີນແຂວງສະຫວັນນະເຂດ. ເມືອງເດ້ ຢ້ານເມືອງ ຮະ? ດົງ ບັງ ບໍ່ແມ່ນດົງບັງເທິງເດ້ ດົງບັງລຸ່ມ. ໂດຍ ດົງບັງກໍດົງບັງຢູ່ຫັ້ນແຫຼະ ເຮົາກໍບໍ່ໝັ້ນໃຈ. ມັນມີສອງດົງບັງ. ແຕ່ກ່ອນເຮົາລົງແບບນີ້ບໍ່ຕູນ ນີ້ ເອົາຈັບເອົາ. ນີ້ ແບບນີ້. ຊິເອົາຈັກໜ່ວຍ? ໜ່ວຍເທົ່າໃດລະ? ໜ່ວຍມະມ່ວງ. ໜ່ວຍເທົ່າໃດ? ໜ່ວຍມະມ່ວງ. ສະຈວມ. ສະຈວມ. ເຄີຍຂາຍໜ່ວຍເທົ່າໃດລະເອື້ອຍ? ບໍ່ເຄີຍຂາຍ. ອ້າວ ເຂົາບໍ່ເຄີຍຂາຍ ມີແຕ່ກິນເອງ. ໃຊ່ວ່າຂາຍ ເມື່ອກີ້ຖາມວ່າຂາຍ. ບໍ່ ຄັນຈຸນ້ອງຢາກກິນກໍເຂົາຂາຍ. ກໍໜ່ວຍເທົ່າໃດລະ? ແມ່ນ ໜ່ວຍເທົ່າໃດ? ບາງທີກິນລະໜ່ວຍລະລ້ານ ເຮົາກໍບໍ່ມີເງິນເດ້. ໜ່ວຍ 20 ໜ່ວຍ 30 40 ບໍ່ 50 ບໍ່? 10 ພັນເກັບເອງ. ຍັງ ເອົາເລີຍສອງໜ່ວຍ. ເກັບໃຫ້ເລີຍ. ກະເທີນບໍ່? ແລ້ວໜ່ວຍເທົ່າໃດແຫຼະ? ຢ້ານວ່າເອົາ 10 ໜ່ວຍ ໜ່ວຍລະ 4-5 ແສນເດ້. ໜ່ວຍ 20 ບໍ່? ໂອເຄ ເອົາຫ້າໜ່ວຍຊັ້ນ. ຫ້າໜ່ວຍກໍໄດ້ ພໍໄດ້ກິນນີ້. ໜ່ວຍມັນສົມເກີນ ກິນເປັນໜ່ວຍນຳ. ບໍ່ເຈັບ ຕັ້ງລຸ່ມກໍໄດ້ ຢ້ານເດັກນ້ອຍເຂົາເຈົ້າຫຼິ້ນ. ມັນສູງໂພດ ຢ້ານເດັກນ້ອຍຫຼິ້ນແລ້ວມັນຊິ ນະ. ປາບ ບໍ່ໃຫ້ເດັກນ້ອຍມາຫຼິ້ນແຖວນີ້ເດີ ເຫັນບໍ່? ບໍ່ແມ່ນແນວອື່ນ ມັນຊິເຕັງ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈີມາເຍີະ ເຈີມາຫຼາຍເລີຍ. ພໍລະ ພໍລະ ຕົກເລີຍ ເອົາລົງລຸ່ມກໍໄດ້. ຕົວຢ້ານຕົກ. ໂອເຄ ໂອເຄ ເອົາ ລໍຖ້າກິນໝາກພ້າວກ່ອນ. ມີຢູ່ບໍ່ຄົນຂຶ້ນໄປເອົາ? ລໍຖ້າໄດ້ບໍ່ນີ້? ຍ້ອນໃຜ ຍ້ອນໃຜພາເວົ້ານີ້ ເຫັນໝາກພ້າວຫຍັງ? ຢ່າແຫຼະ ມັນສູງໂພດ ຢ້ານເດັກນ້ອຍຂຶ້ນບໍ່ໄດ້. ເອົ້າ ສັ່ງຊິບໍ່ໄດ້ ຂຶ້ນໄດ້ ບໍ່ ຂຶ້ນປົກກະຕິບໍ່? ແຕ່ລະເທື່ອລາວກໍ ບໍ່ ມື້ຊື້ອັນກິນ ບໍ່ ບໍ່ ແນວນີ້ບໍ່ ບໍ່ ມັນຂຶ້ນກັບເຂົາ. ແມ່ນ ເພາະວ່າເຂົາຊິຂາຍໃຫ້ເຮົາເດ້ ເຮົາຂຶ້ນຈັກໜ້ອຍເປັນນີ້ເປັນນັ້ນ ບໍ່ ບໍ່. ແມ່ນໆ ເຄີຍຂຶ້ນແລ້ວ ເຄີຍ ເຄີຍ ແຕ່ວ່າ ເຄີຍຢູ່ ແຕ່ວ່າ ບໍ່ແນະນຳ ບໍ່ຢາກແນະນຳ. ດຽວ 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 ຕົວນັ້ນກໍໄດ້ ເອົາ ກົກນີ້ບໍ່? ໂອເຄ ແມ່ນ ໂອເຄ ບັດນີ້ທີມງານມັນຈະກິນໝາກພ້າວພີ່ນ້ອງ. ເພິ່ນຂາຍໃຫ້ໜ່ວຍ 20 ພັນ ປົກກະຕິເພິ່ນບໍ່ເຄີຍຂາຍເພິ່ນວ່າ. ອາຈາຈາ ໂຕມາເອີ້ນ ເອົາຫ້າ ເອົາຫ້າເລີຍບໍ່? ຫ້າໜ່ວຍເລີຍ. 5 ຫຼື 10? ຫ້າພໍ ຫ້າພໍເນາະ. ຫ້າ ຫ້າ ໄປລ້າງມືກ່ອນ. ໂອເຄ ແຕ່ເຮົາຖ້າກິນໝາກພ້າວກ່ອນຈັກໜ້ອຍ. ພຸ້ນພີ່ນ້ອງເອີຍ ລີງຂຶ້ນກົກໝາກພ້າວ ນີ້ໆ ລະວັງເດີ ລະວັງເດີ. ລໍຖ້າກິນໝາກພ້າວກ່ອນ ທີມງານກໍໄດ້. ກິນໝາກພ້າວແລ້ວ ລາວຈຶ່ງຈ່າຍເງິນຈ່າຍຄຳ ແລ້ວເພິ່ນພັກຜ່ອນເມືອບາດນີ້. ມາແລ້ວ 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 ພໍດີຫ້າໜ່ວຍເລີຍເນາະ. ໂອ້ໂຕ ເຄືອນີ້ຫ້າໜ່ວຍເລີຍ. ກຽມມີດເລີຍເອື້ອຍ. ຫົກ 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 ມີນ້ຳຢູ່ບໍ່ລະ? ມີນ້ຳຢູ່ບໍ່ສ່ຳນີ້? ມີ ມີນ້ຳ ມີ ມີເນາະ ມີ ມີ ສ່ຳນີ້ມັນຢາກແກ່ແລ້ວ. ໂອ້ ແກ່ພໍດີສ່ຳນີ້ແຫຼະ ພໍດີ. ແກ່ບໍ່ນີ້? ກໍຍັງຂຽວຢູ່. ມັນບໍ່ທັນແກ່. ລະວັງເດີ ລະວັງເດີ ລົງມາເດີ. ມີແຕ່ຈິເອີຍ. ເລີ່ມແລ້ວພີ່ນ້ອງເອີຍ. ເຈີ ຈຸນລາບໍ່? ໂອເຄ. ຈະໄດ້ກິນໝາກພ້າວກັນມື້ນີ້ແຫຼະ ພ້າວສົດເລີຍຄືນນີ້. ໄດ້ເກັບແຕ່ກົກມາໃໝ່ໆ. ເຂົ້າຫອມເນາະ. ໂອເຄ ກະຮຽບຮ້ອຍພີ່ນ້ອງເອີຍ ມາສົ່ງອັນນີ້ກະຮຽບຮ້ອຍແລ້ວ. ນ້ອງລອຍຢູ່ເຮືອນບໍ່? ກະບໍ່ໄດ້ຂຶ້ນໄປຢາມນ້ອງເພິ່ນ ບໍ່ໄດ້ມີຫຍັງ ບໍ່ຕຸນບໍ່ເຈັບ ມາບໍ່ໄດ້ມີຫຍັງ ກະເລີຍບໍ່ໄດ້ຂຶ້ນໄປຢາມນ້ອງເພິ່ນ. ກະມີແຕ່ວ່າຊິໄດ້ມາແຈ້ງ ມາແຈ້ງແລ້ວມາຈ່າຍເລີຍ ຄ່າປອກຄ່າບລັອກໃຫ້ທາງອ້າຍແລ້ວກໍທາງເອື້ອຍ ເອື້ອຍຈ່າຍໃຫ້ອ້າຍເພິ່ນເດີ. ໂດຍ. ແຕ່ວ່າກ່ອນຊິຈ່າຍເງິນກໍຊິໄດ້ແຈ້ງເອື້ອຍຕື່ມ ເພາະວ່າບໍ່ຕູນໄດ້ຮັບງົບຕື່ມ ມື້ເຊົ້ານີ້ຈຳນວນ 3,500 ບາດ. 3,500 ບາດ ເພິ່ນໂອນຕື່ມເດີ. ໂດຍ. ຖືວ່າຕອນນີ້ຢູ່ນຳບໍ່ຕູນເງິນລວມທັງໝົດກະກັບເງິນບໍ່ເຈັບທີ່ສົມທົບມາກະ ໂດຍ. ປະມານ 4,500,000 ແມ່ນບໍ່? 4,500,000. 4,575,000 ກີບ. ຕົວນີ້ສາມ ແຕ່ວ່າເພີ່ມຂອງບໍ່ເຈັບ ແມ່ນ ເປັນ 4 ລ້ານ ພີ່ນ້ອງເອີຍ 4,575,000 ກີບ ແລ້ວກໍຊິໄດ້ຈ່າຍມື້ນີ້ອີກ ແລ້ວຊິເບິ່ງມັນຍັງເຫຼືອເທົ່າໃດ ແລ້ວຊິໄດ້ຊື້ຕື່ມຫຍັງອີກບາດນີ້. ສະບາຍດີເດີກະເດີ ຜູ້ເດີນີ້ ແມ່ບໍ່? ແມ່ເຖົ້າ. ເຮືອນຫຼັງ. ໂອເຄ ເທົ່າໃດແລ້ວບໍ່ເຈັບ ຄ່ານີ້ ເທົ່າໃດ? ຈີ ຍັງ ກົລປອກ. 1,400,000 1,400,000 ແມ່ນບໍ່? ອັດລັງຕໍ່ຫັ້ນໜ້ອຍ ລະ ຮະ? ຕໍ່ ຫາຍບໍ່? ລັກຕ້ອງຢ້ຽມລັງຕໍ່ແມ່ອັດ 1,400,000 ໄລ່ໃໝ່ ຮະ? ຄືໄດ້ຍິນວ່າ 1,490,000 ປະມານນີ້ແຫຼະ ແມ່ນບໍ່? 80,000 ບໍ່? 1,480,000 ໂອເຄ ລອງໄລ່ ລອງໄລ່ມາ ໄລ່ເລີຍ ໂອເຄ ໂອເຄເນາະ ປອກອັນໜຶ່ງ 250,000 ຕົວຄ່າມັນແສນ 250 ຄູນ 3 750,000 ຄູນຝາ ຝາ 240,000 ຝາ 240 ແລ້ວກໍຄູນ 500,000 ອີກ ຄູນ 500,000 ແມ່ນແຫຼະ 1,490,000 1,190,000 1,400,000 ເອີ 1,490,000 ເດີ. ນີ້ພີ່ນ້ອງເອີຍ ດຽວຊິຈ່າຍເງິນນະ ຊິຈ່າຍເງິນເອື້ອຍເພິ່ນກ່ອນ 1,400,000. ມັນມີລາຍເຈົ້າຂອງຢູ່ໃນເງິນ ເບິ່ງລາຍ ມັນລາຍເຈົ້າຂອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ໂອເຄ ນັບເບິ່ງເດີ. ເທົ່າໃດ? ລ້ານເທົ່າໃດ? ລ້ານຫ້າບໍ່? ລ້ານຫ້າ. ໂອເຄ ໃຫ້ເພິ່ນເລີຍ. ນັບເບິ່ງເດ້. ເອົາມາ ຊິຖ່າຍຮູບ ນັບໃກ້ໆ. ໂອເຄ ໂອເຄ ເອົາ ຈັບ ຈັບ ໃຫ້ນັບກ່ອນກໍໄດ້. ເຫຼືອ 10,000 ແຕ່ ບໍ່ເປັນຫຍັງ ບໍ່ທອນກໍໄດ້ ເພາະວ່າດິນບລັອກເພິ່ນກໍຕື່ມໃຫ້ເຮົາອີກເດ້. ໂດຍ. ໂອເຄ ໜຶ່ງ ສອງ ໂອເຄ ໂອເຄ ຮຽບຮ້ອຍ ຮຽບຮ້ອຍແລ້ວ. ໂອເຄ ເຊີນກິນ ກິນໝາກພ້າວເລີຍ. ກິນແລ້ວ ເອົາໜ່ວຍດຽວ. ເອົາ ກິນນຳກັນ ກິນນຳກັນເລີຍ. ຊິກິນບໍ່ ຊິປອກໃຫ້? ກິນ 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 ກິນ. ໂອເຄ ບັດນີ້ກໍມີແຕ່ໃຫ້ເອື້ອຍຂອບອົກຂອບໃຈ ຜູ້ໃຫຍ່ໃຈບຸນເດີ ໂດຍ ທາງຜູ້ໃຫຍ່ໃຈບຸນກໍໄດ້ ທາງຜູ້ ອັນນ່າ ໂອນເງິນຕື່ມມາໃໝ່ ຫຼືຜູ້ເກົ່າທີ່ເພິ່ນຊື້ມາໃຫ້ ແມ່ແຕງເອື້ອຍກໍຂອບໃຈ ແບບຂອບໃຈຜູ້ໃຫຍ່ໃຈບຸນຊື່ໆກໍໄດ້ ເພິ່ນຢູ່ຝັ່ງໄທ ໂດຍ ເບິດທຸກຄົນນັ້ນແຫຼະ ເອົາ. ກ່ອນອື່ນໝົດເອື້ອຍກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນທາງຝັ່ງໄທ ຜູ້ເກົ່າ ແລະ ຜູ້ໃໝ່ ທີ່ໂອນມາໃຫ້ເງິນຕື່ມ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ຢູ່ເຢັນເປັນສຸກ ຂໍໃຫ້ເຮັງລວຍໆເດີ ສາທຸ. ສາທຸ. ໂອເຄ ພີ່ນ້ອງເນາະ ກະຮຽບຮ້ອຍ ກະມີແຕ່ບ່າວຕູນກັບບ່າວຈຽບກະຊິຂໍເດີນທາງກັບກ່ອນ ເພາະວ່າໄດ້ໄປຫຼາຍທີ່ຫຼາຍໝ່ອງ ພີ່ນ້ອງນະ. ກັບແຕ່ນີ້ກະໄປຫານ້ອງນ້ຳຝົນ ທາງບ່າວຈຽບເພິ່ນມີງົບຂອງນ້ອງນ້ຳຝົນ ເພິ່ນບໍ່ວ່າເທົ່າໃດ ກະຢ່າລືມໄປເບິ່ງທາງຊ່ອງຂອງບ່າວຈຽບເພິ່ນເນາະ. ໂອເຄ ສຳລັບຄລິບນີ້ ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ແລະ ຂອງບ່າວຈຽບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ. ທີ່ລືມບໍ່ໄດ້ກໍຄືຜູ້ໃຫຍ່ໃຈບຸນທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໃຫ້ມາເທົ່ານີ້ເປັນ ໄດ້ກັບເປັນຮ້ອຍເທົ່າພັນເທົ່າເດີ. ສາທຸ. ໂອເຄ ມາພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີ. ເບິ່ງແດ່ເດີ ອັນນີ້ເດີ.